ມີແຕ່ຢາແອນຕາຊິນນັ້ນແຫຼະ ທີ່ຈະພໍໄດ້ບັນເທົາ ເວລາມັນຂຶ້ນເຮົາກໍກິນແອນຕາຊິນແຫຼະ. ຂອງມີບໍ່ໄດ້ຊື້ຢາໃຫ້? ບໍ່. ໄດ້ບອກຢູ່ບໍ່? ບອກແລ້ວ. ບອກແຕ່ບໍ່ຊື້. ບໍ່ວ່າແອນຕາຊິນ ລ້ຳກວດລ້ຳໃດກະ ເອົາຢູ່ນີ້. ຕຽມຊິເທພື້ນ. ແມ່ນ ເຮົາມີແຕ່ຄົນຄຸຍ ຄົນສະໝາງ ຄົນຫີນນີ້ແຫຼະ. ແຕ່ປັນຍາລາວເຮັດນີ້ ເຮົາມີແຕ່ຄົນຂະລົນເອົາ. ມັນຊິເທໄດ້ຢູ່ບໍ່ ຝົນຕົກລະບາດນີ້? ຈັກ. ໂອ້ ແມ່ນີ້ເຈົ້າພີ່ນ້ອງເອີຍ ໃສ່ດອກໜຶ່ງນະ. ຕໍ່ໄຟມາໃສ່ພ້ອມ. ໂອ້ຍ ດີໃຈນຳຫຼາຍໆຊັ້ນ. ມີທັງຜູ້ໃຫຍ່ທັງລຸງເຮີມບໍ່? ແມ່ນ. ເຮົາຮູ້ຈັກແລ້ວວ່າ ເອົາ ກິນເຂົ້າກິນນ້ຳກ່ອນ ເຮົາມາແຈ້ງຂ່າວ. ເພິ່ນຊິເອົາໄຟເຂົ້າໃຫ້ ໄຟຟ້າ. ແມ່ນ. ເຂົ້າຄືເຮືອນນ້ອງແຈງຈິງນີ້. ໂດຍ. ໂອ້ ໄປຕໍ່ຢູ່ໝ່ອງດຽວກັນບໍ່? ແມ່ນ. ເຮົາວ່າ ຖ້າວ່າຢາກໃຫ້ມັນດີ ເພື່ອມັນບໍ່ເສຍເວລາທັງເຈົ້າ ມັນຈັ່ງບໍ່ເມື່ອຍ. ແມ່ນ. ຄືບໍ່ເອົາອັນນີ້ມາປະສົມຢູ່ໃນພີ້? ເຮົາເວົ້າແນວນັ້ນແຫຼະ ວ່າເອົາອອກນອກກ່ອນ ເຮົາເອົາປະສົມຢູ່ຫັ້ນສະບາຍ ມັນງ່າຍ ມັນງ່າຍ. ເອົ້າ ເຮົາປະສົມຢູ່ນີ້ ນີ້ກອງ ສົມມຸດວ່ານີ້ ປະສົມໄວ້ຢູ່ແບບຊີ້. ແມ່ນ. ເວລາເຮົາມາແມ່ນຫຍັງໄວ້ແລ້ວຕີເຂົ້າກັນ ແລ້ວກໍເຄຍໃສ່ໂລດບາດນີ້. ແມ່ນ. ອັນນີ້ຍັງຄົນເອົາ ອັນນີ້ຍັງມາໂຈມໃຫ້ມັນເມື່ອຍຢູ່ ແລ້ວ ເອົາ ຕໍ່ກັນອີກຮອບໜຶ່ງພີ່ນ້ອງເອີຍ. ກໍຖືວ່າປິດຈັອບໃນມື້ນີ້ວ່າຊັ້ນຊະ ແລ້ວຊຸດນອກ ໂຕຂ້າງໃນນີ້ຍັງບໍ່ທັນໄດ້ປູວ່າຊັ້ນ. ມີແຕ່ວ່າທາສີກ່ອນ ທາສີໃຫ້ແລ້ວຮຽບຮ້ອຍ ແລ້ວແມ່ນໄດ້ປູຕາກະໂລ ຕິດຕາກະໂລ. ເພາະວ່າຫຍັງທີ່ພີ່ນ້ອງເອີຍ ຢ້ານສີມັນຢົດລົງໃສ່ ແລະ ທາງອ້າຍຊ່າງລາວວ່າຢ້ານມັນເປື້ອນວ່າຊັ້ນເນາະ. ເອົາ ຟ້າຝົນຊົນລະທານກໍຊິມາລະບາດນີ້ພີ່ນ້ອງເອີຍ ໂພດໂພ ໝໍ້ກໍມາລະບາດນີ້ ຊ່ວງລະດູໜ້າຝົນ ໄປຕົກຢູ່ທາງບ້ານນີ້ເດີເນາະ ພໍໄດ້ຮຳເຂົ້າຮຳນ້ຳແດ່ ຫວ່ານເຂົ້າຫວ່ານກ້າຫວ່ານບຸ້ງໄວ້ກໍແມ່ນແຫ້ງກະແລ້ງແລ້ວ ແຕ່ວ່າຟ້າລົງຝົນບໍ່ຕົກໃສ່. ມາລະບາດນີ້. ບໍ່ແລ້ວກໍໃສ່ຂອບ ບໍ່ແລ້ວກໍໃສ່ຂອບຢູ່ບໍ່? ບໍ່ ບໍ່ ບໍ່ໄດ້ໃສ່ ປະແນວນີ້ເລີຍບໍ່? ບໍ່ແລ້ວກໍຈິກຢູ່ບໍ່ນີ້? ບໍ່ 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 ຢ່າແນວແລ້ວກໍແລ້ວ. ອໍ ຢ່າແນວແລ້ວແມ່ນແລ້ວເລີຍ. ເອົາ ຝົນກໍຊິລົງມາພໍຝົນບາດນີ້ພີ່ນ້ອງເອີຍ. ໄປ ດຽວທາງບ່າວຕູນເຂົ້າໄປຫາທາງນ້ອງຂອງມີເພິ່ນກ່ອນພີ່ນ້ອງເອີຍ. ກໍຄືຈັ່ງວ່າເຫັນທາງລຸງເຮີມບໍ່ພີ່ນ້ອງ ແຈ້ງຂ່າວດີນ້ອງເພິ່ນ ທີ່ວ່າມີງົບຕັ້ງເສົາເທຄານຊັ້ນບໍ່ເນາະ. ເຫັນໄດ້ເວົ້າໄດ້ວ່າເນາະ ກໍຖືວ່າ ໂອ້ ຊິໄດ້ລຸກໄດ້ຍໍແລ້ວ ເຮືອນນ້ອງເພິ່ນກໍໄດ້. ນີ້ ຄັກແນ່ນີ້ເນາະພີ່ນ້ອງ ເປັນສາຍຮ່ອງນ້ຳລົງມາເລີຍ ສຸດທາງພຸ້ນ. ເມື່ອວານນີ້ແມ່ຕູ້ລາວປູກກຸນສີໄຄໃສ່ ແລ້ວກໍພ້ອມເຮັດຂັນກັນຄູ່ໄວ້ ລົງມາທາງດຽວນ້ຳບາດນີ້. ຕົວນີ້ອີກ ຖືວ່າໄຫຼລົງມາແຕ່ທາງພຸ້ນ ເຊາະລົງມານີ້ພີ່ນ້ອງ ພຸ້ນນະ. ເອົາ ມືດຟ້າມືດຝົນ ຝົນກໍຊິຕົກພໍຝົນບາດນີ້. ນັ່ງຫຍັງເດ້ແມ່ຕູ້ລາວນີ້ ປຶບ ນັ່ງຊອມຫຍັງ ຄືນັ່ງຄັກແທ້? ເຈັບກະເພາະອີກແລ້ວ. ແອນຕາຊິນເດ້ສະຕຸ? ແອນຕາຊິນບໍ່ໄດ້ເອົາມາກິນບໍ່? ບໍ່ໄດ້ກິນຫຍັງ. ບໍ່ໄດ້ຊື້ບໍ່ຊະ? ແທ້ກ່ອງມີເດ້? ມັນບໍ່ໄດ້ຊື້ ກ່ອງມີຢູ່ໂຮງງານ. ກ່ອງມີໄປເຝົ້າໂຮງງານ. ໂລກກະເພາະນີ້ຍາກແຫຼະ ຍາກ ຈັກເຮັດແນວໃດ. ສອງສາມມື້ນີ້ແຮງເລີຍ ກິນເຂົ້າກໍໜ້ອຍດຽວກໍແໜ້ນ. ມັນຈຸກ ກະເພາະບໍ່ດີເດ້. ລຳໄສ້ບໍ່ດີເດ້. ມີແຕ່ຢາແອນຕາຊິນນັ້ນແຫຼະ ທີ່ຈະພໍໄດ້ບັນເທົາ ເວລາມັນຂຶ້ນ ເຮົາກໍກິນແອນຕາຊິນແຫຼະ. ຂອງມີບໍ່ໄດ້ຊື້ຢາໃຫ້? ບໍ່. ໄດ້ບອກຢູ່ບໍ່? ບອກແລ້ວ. ບອກແຕ່ບໍ່ຊື້. ບໍ່ວ່າແອນຕາຊິນ ລ້ຳກວດລ້ຳໃດກະ ເຄີຍກິນຢູ່ບໍ່? ບໍ່ເຄີຍກິນ. ແອນຕາຊິນນັ້ນໃດ ຢາທາດນ້ຳຂາວຕາກະຕ່າຍບິນນະພີ່ນ້ອງ ເອົາໄວ້ກິນຍາມມັນຂຶ້ນ. ບັດມັນບໍ່ຂຶ້ນເຮົາກໍບໍ່ຕ້ອງກິນ. ມັນມາແລ້ວ ມາໃຫ້ມັນກິນ ໃຫ້ມັນຊື້. ຄືວ່າກະເພາະກໍຂຶ້ນດຸຢູ່. ດຸເດ້ ສອງສາມມື້ນີ້ ກະເພາະຂຶ້ນດຸຢູ່ ກະໜ້າຈະຊື້ໄວ້ຕິດໂຕໄວ້ ຊື້ແຮ່ໄວ້ຢູ່ເຮືອນນະ. ບັດຍາມມັນຂຶ້ນເຮົາກໍກິນ. ມັນທໍລະມານເທົ່າໃດ. ຍາກຄືຜູ້ຊ່າງນີ້ ບັດເວລາມັນຂຶ້ນເຈັບເດ້ພີ່ນ້ອງເອີຍ ກິນຫຍັງກໍຍາກລຳບາກ. ລຳບາກ. ກິນໜໍ່ໄມ້ຫຼາຍ. ບໍ່ມີກິນຫຍັງ. ບໍ່ໄດ້ກິນຫຍັງ ບັດຍາມມັນຊິເປັນ ບໍ່ໄດ້ຍາກເດ້ເນາະ. ມີແຕ່ກິນອາຫານລູກເຫີມເອົາມານີ້. ລູກເຫີມຊື້ຫຍັງມາສູ່ກິນ? ປາ. ຊື້ປາ. ປີ້ງ. ປີ້ງປາ. ໂດຍ. ໃຊ້ປະຕູໄປ ກິນໄດ້ໜ້ອຍດຽວນະ. ກິນໄດ້ໜ້ອຍໜຶ່ງ. ໂດຍ. ໃຊ້ປະຕູໄປໃສຊັ້ນ? ຈັກມັນໄປພຸ້ນລະ ໄປເບິ່ງເຮັດຄອກໝູ. ເອົາໄປເບິ່ງຄອກໝູ. ໂດຍ. ໃຜເຮັດກິນຫຍັງນັ້ນ? ໂອ້ ໜຶ້ງເຂົ້າ ລູກໃພ້ໜຶ້ງເຂົ້າບໍ່ມື້ນີ້? ໂດຍ. ນີ້ ໃຄຢູ່. ແມ່ເຈັບແຮງ. ຄຳບໍ່ເຈັບນີ້ກໍແມ່ນ ເຮັດເອງ. ເຮັດເອງ. ລູກໃພ້ຍັງບໍ່ທັນໄດ້ໃຊ້ຢູ່. ຍັງ. ເປັນຫຍັງຄືຈັ່ງວ່າບໍ່ໃຫ້ເພິ່ນເຮັດ? ຍັງກະແມ່ຕູ້ຍັງເຮັດກະເຮັດ. ຍັງມີເຫື່ອມີແຮງຢູ່ກະຊ່ອຍກັນ. ໂອ້ ສ່ວນຫຼາຍພີ່ນ້ອງເອີຍ ມີແຕ່ລູກໃພ້ແຫຼະແຕ່ເກົ່າ. ທັງພໍ່ປູ່ແມ່ຍ່ານີ້ກະນ້ອຍນັກຫຼອກ ມີແຕ່ລູກແຕ່ຫຼານແຫຼະເຮັດສູ່ກິນ. ໂດຍ. ແຕ່ອັນນີ້ບໍ່ ເຮັດເອງ. ເຮັດເອງ. ຄຳບໍ່ເຈັບທ້ອງນີ້ກໍຍັງເຮັດເອງຢູ່ນີ້ເນາະ. ໂດຍ. ເອົາ ກໍດີລະພີ່ນ້ອງ ຊ່ອຍໆກັນເນາະ. ຖາມລາວຢູ່ມື້ວານນີ້ ຄືບໍ່ໜຶ້ງວະ ແມ່ຍ່າບໍ່ໃຫ້ໜຶ້ງລາວວ່າ ຢ້ານເຮົາເມື່ອຍລາວວ່າ. ແມ່ນ ຢ້ານມັນ ໃຫ້ມັນລຶ້ງກ່ອນ. ໃຫ້ລຶ້ງກ່ອນ. ໂດຍ. ໃຫ້ດົນໆກ່ອນເນາະ. ຖືວ່າລາວໂຊກດີເດີຊັ້ນ ໄດ້ແມ່ຍ່າໃຈດີແບບຊີ້. ແມ່ນ. ດີແລ້ວເນາະ. ໂດຍ. ເປັນຈັ່ງໃດທາງພໍ່ນ້ອງໃຈດີເພິ່ນໄດ້ອັນນັ້ນຢູ່ບໍ່? ໄດ້ມາອີກຮອບຢູ່ບໍ່ມື້ຄືນນີ້? ບໍ່ໄດ້ມາ. ບໍ່ໄດ້ເຫັນ. ກໍດີແລ້ວເນາະ. ເຮົາຖາມແດ່ຕູ້ ຄວາມຮູ້ສຶກຂອງເຈົ້າ ຫຼັງຈາກທີ່ເພິ່ນມາຄືມື້ວານນີ້ ມາເຫັນແລ້ວເພິ່ນມາວຸ່ນວາຍນຳຢູ່ນັ້ນ ເປັນຈັ່ງໃດຄວາມຮູ້ສຶກຂອງເຈົ້າເຫັນເພິ່ນມາແນວນີ້? ບໍ່ ມັນກໍຢ້ານ ມັນເມື່ອພໍ່ເຈົ້າໄລ່ໜີ ເມື່ອວານນີ້. ໂດຍ. ເພິ່ນນະບໍ່ຢາກເມືອຊິບໍ່ຕຸ? ມັນຢູ່ນີ້. ເຂົາຢູ່ ພໍ່ໂຕຈະເວົ້າ ຈະເມືອກໍເມືອແຫຼະ ຍາກແຫຼະຢູ່ນີ້. ຂ້ອຍເມືອແລ້ວ ເມືອ. ເພິ່ນເມືອຈັກໂມງເມື່ອວານນີ້ນະ? ເດີ ເບິດລູກກັບ ຄືມັນກໍກັບເມືອ. ມັນໄດ້ເຫິງແລ້ວ ຢູ່ນີ້. ເຮົາກັບໜ້ອຍໜຶ່ງ ເພິ່ນກໍ ໂດຍ ເພິ່ນກໍກັບບັດນີ້. ໂດຍ. ເອົາ ໄດ້ຜູ້ໄດ້ຄົນເພິ່ນກໍຍ້ອງ ຖືວ່າພໍ່ຕູ້ແມ່ຕູ້ນີ້ ໂອ້ຍ ໃຈດີອີ່ຫຼີວ່າຊັ້ນ. ໃຈດີເພາະຫຍັງວ່າຕິພີ່ນ້ອງເອີຍ? ທາງພໍ່ຕູ້ລາວເວົ້າມື້ວານນີ້ ນີ້ແຫຼະ ຄ່າທີ່ວ່າເລື່ອງຮີດເລື່ອງຄອງເນາະ ແບບວ່າໃຫ້ເຮັດໃຫ້ມັນຖືກມັນຕ້ອງ ແລ້ວທາງພໍ່ຕູ້ລະຄິດເຫັນ ແມ່ນ ທາງລູກສາວ ແລະ ລູກເຂີຍ ລູກຢາກໄດ້ຜົວ ກໍຄິດເຫັນ ຄິດເຫັນລູກ ຍັງບໍ່ມີ ບໍ່ມີ ແລ້ວກໍເລີຍເລື່ອນໄປກ່ອນ ໂດຍ ຍັງບໍ່ມີຮີດຄອງກໍຢ່າ ອົດເອົາ ບໍ່ມີ ອົດເອົາ ມາຊອມຜົວເມຍແຫຼະ ບໍ່ໄດ້ອົດ ອັນ ຍ້ອນຈັ່ງຊັ້ນແຫຼະ ເຮົາວ່າ ໜຶ່ງມາແລ້ວແບບ ຮັກແພງກໍເພາະນັ້ນແລ້ວ ເພາະວ່າຕາມຮີດຕາມຄອງເພິ່ນນີ້ ມັນຕ້ອງ ມັນປະເລີຍ ຮີດຄອງ ລູກເອີຍ ບໍ່ໄດ້ຂຶ້ນໃນເຮືອນ ຍັງບໍ່ໄດ້ຈຳເລີຍ ບໍ່ ໂດຍ ເພາະວ່າລາວຄິດເຫັນວ່າລູກນີ້ຍັງບໍ່ມີ ກໍເລີຍໃຫ້ຫາ ໃຫ້ສ້າງຫາກ່ອນ ໄດ້ເງິນໄດ້ຄຳແລ້ວຈັ່ງຄ່ອຍມາເຮັດຮີດເຮັດຄອງ ລາວວ່າ ແລ້ວບັດນີ້ມັນກໍບໍ່ເປັນໃຈຄືເວົ້າຫັ້ນນະພີ່ນ້ອງ ແລ້ວເລີຍຕາມເລີຍມາ ແລ້ວກໍຍ້ອນຈັ່ງຊີ້ແຫຼະເນາະ ມັນເລີຍກັບໄປກັບມາ ທ່ຽວໄປທ່ຽວມາ ຈັ່ງຊີ້ນະ ຕາມ ຈົນເມື່ອຍ ທ່ຽວໄປທ່ຽວມາ ຈົນເມື່ອຍລາວວ່າ ພໍ່ຕູ້ກັບແມ່ຕູ້ກໍ ປວດຫົວ ຄືມັນກໍປວດຫົວ ກໍຄືຫຼິ້ນເລັກນ້ອຍ ຄືຜູ້ບ່າວຜູ້ສາວມາຫຼິ້ນກັນນີ້ຕິ ຄືເດັກ ໂດຍ ຄືເດັກນ້ອຍນີ້ເນາະ ຄືເດັກນ້ອຍ ກັບໄປກັບມາ ພໍ່ຕູ້ກໍບໍ່ຢາກເອົາແມ່ຕູ້ ບໍ່ມີຄວາມເປັນຜູ້ໃຫຍ່ເດ້ເນາະ ແມ່ນ ບໍ່ຕິລາວແຫຼະພີ່ນ້ອງເອີຍ ຢ່າກັນກໍຢ່າ ຫັ້ນເອົາກໍເອົາ ໂດຍ ຊວນເຮັດ ຊວນອ້ອຍຊວນກ້ວຍແຫຼະ ດິນກໍມີແລ້ວເນາະ ແບ່ງໃຫ້ແລ້ວເນາະ ດິນກໍມີແລ້ວ ຂ້ອຍພອດກໍບໍ່ຢາກເຮັດ ຈົນໄດ້ໄຖໃຫ້ອີກ ແຕ່ບໍ່ປູກ ບໍ່ໄດ້ປູກ ບໍ່ມີປູກ ອັນໂຕທີ່ວ່າ ອັນໄປປູກ ເຈົ້າໄປປູກຕອນນັ້ນບໍ່? ແມ່ນ ລອບກ່ອນໆນະພີ່ນ້ອງເອີຍ ທີ່ນ້ອງເພິ່ນລົງໄປປູກ ແລ້ວກໍຈ້າງຄົນນຳນະ ອໍ ແທ້ຈິງນີ້ ທັງແມ່ຕູ້ນີ້ແບ່ງໃຫ້ທັງຄອບຄົວແມ່ນ້ອງໃຈດີປູກເຄິ່ງໜຶ່ງບໍ່? ອັນນີ້ ແມ່ ອັນໂຕທີ່ວ່າໂຕພອດນະ ບໍ່ ໃຫ້ໝົດເລີຍ ໃຫ້ເບິດຫັ້ນນະ ໃຫ້ໝົດເລີຍ ທີ່ວ່າອັນປູກຫັ້ນບໍ່? ແຕ່ເພິ່ນບໍ່ປູກ ບໍ່ປູກ ບັດນີ້ເຈົ້າກໍເລີຍໄປປູກເອົາບັດນີ້ ປູກເອົາ ເອົາປະ ໂອ້ຍເນາະ ໄປໃສເດ້ບາດນີ້ ສະບາຍດີອ້າຍ ສະບາຍດີ ເຮັດນອນໃສແລ້ວນະ? ອັນນັ້ນເທຄານເລີຍ ຮະ? ເທຄານແລ້ວ ໂດຍ ໂອ້ ເທພື້ນ ບໍ່? ໂດຍ ເອົາເນາະ ຈັກໜ້ອຍຈັ່ງກິນເຂົ້າກິນນ້ຳ ທັງອັນເມຍໄດ້ເຮັດກັບເຂົ້າສູ່ກິນມື້ນີ້ ໜຶ້ງເຂົ້າໜຶ້ງນ້ຳຢູ່ ນີ້ ເອົາຈັກໜ້ອຍ ດຽວນັ້ນລົງໄປເບິ່ງນຳພີ່ນ້ອງເອີຍເນາະ ຍັງບໍ່ທັນເລີກບໍ່? ຍັງ ໂອເຄ ໂອເຄ ໃຫ້ກຳລັງໃຈຜົວແດ່ກວ່າ ໃຫ້ກຳລັງໃຈຜົວແດ່ ສູ້ໆເດີວ່າແນວນີ້ ຫວານດີກວ່າຈັກໜ້ອຍໜຶ່ງເນາະ ເອີຍ ຫົວເດ້ພີ່ນ້ອງເອີຍ ຢາກອາຍລາວກໍໄດ້ ຍິ້ມເປີຍໆຢູ່ ທັງແມ່ຍ່າກໍຍິ້ມເປີຍໆຢູ່ ທາງນີ້ກໍໄດ້ ເອີຍ ຄັກແລ້ວ ຄັກແລ້ວເນາະ ກໍຖືວ່າໃນປີນີ້ນີ້ ຖືວ່າມໍລະສຸມເຂົ້າມາຢູ່ເດ້ ເພາະວ່າຫຍັງຕິພີ່ນ້ອງເອີຍ ທາງຄອບຄົວຂອງພໍ່ນ້ອງໄກ່ເນາະ ທີ່ວ່າເມຍອັນນີ້ເມືອບ້ານນັ້ນເນາະ ແລ້ວບັດນີ້ລະກໍເລີຍໄປຕາມໄປງໍ້ມາ ກໍກັບຄືນມາແລ້ວ ແຕ່ວ່າບັດນີ້ພໍ່ນ້ອງໃຈດີນີ້ ວຸ່ນວາຍກັບໂຕນີ້ອີກບັດນີ້ ເປັນຕາປວດຫົວນຳລາວຢູ່ພີ່ນ້ອງ ເຫັນແລ້ວກໍ ໂອ້ຍ ວ່າ ຈົນຫຍຸ້ງສະໝອງ ຫຍຸ້ງສະໝອງ ແລ້ວກໍຍັງມີຄວາມໂຊກດີທີ່ວ່າໄດ້ລູກສາວມາເພີ່ມອີກຄົນໜຶ່ງ ກໍຄືລູກໃພ້ນີ້ ພໍ່ນ້ອງລ້ຽງເນາະ ໄດ້ເມຍພີ່ນ້ອງເອີຍ ຝົນກໍຊິຕົກບໍ່ຝົນບາດນີ້ ດີຢູ່ລະວ່າ ແຕ່ກໍມີຄວາມອຸກໃຈຢູ່ລະ ກໍປະປົນກັນໄປເນາະຕູ້ເນາະ ເຮັດໃດຊັ້ນ ມັນກໍມີທັງດີແລະບໍ່ດີຫັ້ນແຫຼະ ບໍ່ຕິແລ້ວພີ່ນ້ອງເອີຍ ເອົາ ຄືຈັ່ງໃດກະອົດທົນເອົາເນາະ ມັນແນວໃດມັນບໍ່ ຄັກບໍ່ງາມກໍປ່ອຍໄປ. ໂດຍ ປະ ຄິດຈະວ່າເບິດບຸນຕໍ່ກັນເນາະ. ໂດຍ ຂອງທຳມະຊາດຕູ້ເອີຍ ເຮັດແນວໃດຊັ້ນ? ໂດຍ ມີພົບກໍຕ້ອງມີຈາກ ແຕ່ລະຄົນກະຕ້ອງມີ ຄືວ່ານັ້ນແຫຼະ. ໄດ້ກິ່ນຫອມໆເລີຍ. ຫອມແລ້ວ ຕົດກິນ. ໃຜຕົດໃສ່ຂ້ອຍ? ບໍ່ວ່າ ເຫັນວ່າກະສະບາຍດີ. ບໍ່ ຈະວ່າຫອມໆ ວ່າຫອມປານນັ້ນພຸ້ນບໍ່ ຕົດຈັ່ງຊີ້ກະ. ບໍ່ແມ່ນດອກ ກໍຕົວະຂ້ອຍ. ເອ້ ຂ້ອຍແນມເຫັນຢູ່ພີ້ ກິ່ນມັນຫອມມານີ້. ໂອ້ ນີ້ ເຈົ້າຄືດັງດີແທ້. ເອົ້າ ມັນຢູ່ເທິງເນາະ ເທິງຫົວຂ້ອຍເບາະ. ໂອ້ ຄັນດັງດີ ຄັນດັງດີແນວນີ້ນີ້ໂຍ. ໂດຍ ຂອບໃຈຫຼາຍໆຕູ້ ເຮົາກິນມາແລ້ວ ກິນແລ້ວກໍມານີ້. ເຮັດຫຍັງຫຼັງຂ້ອຍດີນະ? ຫາເຂົ້າປ່າ ຫາໜູ ຫາໜູ. ຂ້ອຍເປັນໝາວ່າຊັ້ນເຖາະ. ບໍ່ ຍັງບໍ່ໄດ້ວ່າເລີຍ. ໂຍ ຫຼັງດີເນາະ ເຫັນແຕ່ເປັນໝາເດ້ເຮົາ. ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍ. ບໍ່ ມັນຢູ່ເທິງຫົວກໍເຫັນນະເນາະ. ກິ່ນຫອມກຸ້ມໆຢູ່. ອັນນີ້ເປັນໝໍກໍເຮັດເດ້ນີ້. ຮະ? ອັນໃດເກາະ? ເປັນໝໍເປັນປອບກໍເຮັດເອີຍ ເຮັດອາຫານນີ້. ແມ່ນບໍ່? ເປັນໝໍເປັນປອບ ມັນເປັນຈັ່ງໃດ? ເອົາ ໄດ້ກິນເດ້. ຖ້າເປັນປອບກໍແມ່ນໄດ້ກິນນະລາວວ່າ. ໂດຍ ປະມານນັ້ນ ຄົນເຈັບຄົນໂຊນະ. ຄົນກຳລັງເຈັບໂຊເນາະ. ໂອ້ໂຫ ຊ້ຳມາເລີຍ. ປ້າ ລວມໃສ່ກັນນະບາດນີ້ສອງຄົນເຈົ້າ. ຈຸກເລີຍ ໄປກ່ອນຈະຄ່ອຍເນາະ. ໂດຍ ເອົາ ດຽວໄປເບິ່ງກັນທາງອັນເມຍ ອັນນັ້ນພີ່ນ້ອງເອີຍ ເມຍບໍ່ດີ ດຽວແມ່ນ້ອງລ້ຽງເພິ່ນໜຶ້ງເຂົ້າເຮັດກິນຊັ້ນບໍ່ເນາະ. ດຽວໄປເບິ່ງກ່ອນພີ່ນ້ອງເອີຍ. ໂທ້ ຝົນກໍຊິຕົກພໍຝົນບາດນີ້. ໃຜ? ເອົາ ພໍ່ຈະດີ ອັນນີ້ ໃຜກໍເລີຍນີ້ ເຮັດເອງ. ກໍເຮັດເອງແລ້ວເນາະ. ຈັກກິນຫຍັງບໍ່ມີເລີຍຢູ່ເຮືອນ. ຢູ່ບ້ານເພິ່ນນັ້ນບໍ່? ແມ່ນ ບ້ານຫ້ວຍຫອກນັ້ນບໍ່? ນີ້ລູກສອງຄົນທຳລະວອນນີ້. ລູກລາວນະ? ລູກເມຍກົກ. ລູກເມຍກົກຫັ້ນນະ? ຢູ່ພີ້ລະມີເຂົ້າກິນ. ໄປຢູ່ກັບເມຍ ເມຍເລີຍນີ້ ລູກພໍ່ ພໍ່ເລີຍນີ້ ລູກມັນຢູ່ພຸ້ນ. ຢູ່ບ້ານນັ້ນບໍ່? ເດີ ທຳໂຕບໍ່ດີ ເນາະ. ບໍ່ແນວນັ້ນເດ້ ຄັນຄົນດີເພິ່ນບໍ່ໄດ້ດີເດ້. ກຳ ແມ່ກໍແມ່ເຖົ້າກວ່າເຮົາ. ແມ່ລາວນະ. ຢູ່ກັບລູກເຖົ້າ. ໂດຍ ຄຳເຮັດດີເພິ່ນກໍບໍ່ໄລ່. ແມ່ນ ອ້າຍນ້ອງ ເຮັດບໍ່ດີເພິ່ນກໍໄລ່ ຄືວ່າຫັ້ນແຫຼະ. ອ້າຍນ້ອງກໍບໍ່ຢາກເຫັນເລີຍ. ບໍ່ຕິເພິ່ນເນາະ ບໍ່ວ່າໃຜແຫຼະພີ່ນ້ອງ. ເອົາ ດຽວຂ້ອຍລົງໄປເບິ່ງພາບໝູເດີ ຈັກໜ້ອຍເດີ ບໍ່ໄດ້ເດີ. ສະບາຍດີ. ໂດຍ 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 ສະບາຍດີເດີຕູ້ເດີ. ຫຍັງເດ້ບາດນີ້ ເຮີ້ ຂາຍຕູ້ບໍ່? ຂາຍຕູ້ ຕູ້ເສື້ອຜ້າ ຕູ້ໃສ່ເຄື່ອງ ຕູ້ໃສ່ເຄື່ອງ. ໜ່ວຍເທົ່າໃດນັ້ນ? ໂອ້ ງາມເລີຍພີ່ນ້ອງເອີຍ. ໄຟໄໝ້ກະຕູບແລ້ວແຫຼະ. ຄວັນແທບບາດນີ້. ຮຶບ ໂອ້ຍ ກົວໆ ພີ່ນ້ອງເອີຍ ໜຶ້ງເຂົ້າແລ້ວກໍໄດ້ເນາະ. ອ່ະ ດຽວລົງໄປເບິ່ງພາບໝູລາວ ເບິ່ງ ລົງໄປເບິ່ງກ່ອນ ເຮັດໄປຮອດໃສເດ້ມື້ນີ້ເນາະ. ເອົາລະ ພາບໝູກຳລັງຊິເກີດພີ່ນ້ອງເອີຍ. ຫາຄົນງານນະ ຄຳບໍ່ໄດ້ຄົນງານນະ ມາຈ້າງເຮົາເດີ ເຮົາຊິມາຊ່ອຍລ້ຽງເດີໝູເດີ. ຢ້ານວ່າຕ້ອງການຄົນງານລະບອກ ບໍ່ຍາກນະເກືອໝູນີ້. ເອົາ ບໍ່ເປັນຫຍັງ. ຊິຫັ່ນກ້ວຍໃຫ້ກິນດອກ. ໃຄຢູ່ພີ່ນ້ອງເອີຍ ປູອັນລ້ຽງໝູລ້ຽງຫຍັງກະ ໜຶ່ງມາມັນ ລາວກໍມີສວນກ້ວຍນຳແດ່ ສັບ ສັບ ສັບປົນໃສ່ກັບຮຳນະເນາະ. ແລ້ວກໍກັບລຳ ອັນຫຍັງ ພວກເຜືອກພວກບອນນະ. ແມ່ນໆ ມັນກິນຢູ່ ໝູນີ້ກໍໄດ້. ໂອ້ ອັນນີ້ຊິຂັ້ນອີກບໍ່? ຕົວນີ້ລະຖ້າວ່າອັນນັ້ນ ໃຫ້ລາວເຮັດ ລຸງເອີມມາລະໃຫ້ ວົງປະຕູກ່ອນ ວົງປະຕູລະຈອດໄວ້ ວົງປະຕູຊິເທ ວົງເຫຼັກອີກໃສ່ວັນນີ້ເດ້. ເອົາໝ່ອງນີ້. ແມ່ນ ແຕ່ລະໃສ່ຢູ່ນີ້ ເຮົາຊິກໍ່ ຖ້າລາວມາກ່ອນ ຢາກເທພື້ນກ່ອນ. ອັນນີ້ເທພື້ນຄືເທິນ ມັນຈະເສຍເວລາເລີຍ. ໂອ້ ຖືວ່າປະຕູເຂົ້ານີ້ແມ່ນຢູ່ໝ່ອງນີ້. ແມ່ນ ລາວເອົາໄວ້ ລາວວ່າປະມານ 80 ເຊັນ. 80 ເຊັນປະມານນີ້ ປະມານນັ້ນແຫຼະ 80 ເຊັນ ເປັນແມັດປະມານນີ້. ຊື້ກັບໄມ້ນັ້ນເລີຍ ມັນຕົງກັບມັນຕົ້ນນີ້ເລີຍ. ແມ່ນ ທີດຽວແລ້ວມັນກໍ່ຂຶ້ນສ່ຳກັນບາດນີ້. ແມ່ນ ແຕ່ບັດນີ້ປ່ອຍໂລ່ງຊິເລີຍບໍ່ ຫຼືວ່າຂັ້ນອີກ? ຈັກ ບໍ່ປ່ອຍແລ້ວບໍ່ ບໍ່ປ່ອຍແລ້ວ ຢ້ານວ່າຂັ້ນ ຢ້ານວ່າຂັ້ນນັ້ນ. ຖ້າເບິ່ງຊ່າງ ຊ່າງຍັງບໍ່ມາ. ຮະ? ລາວຍັງໄປຊື້ນ້ຳກິນບໍ່? ບໍ່? ແມ່ນ ຖ້າລາວຢູ່ນີ້. ຕຽມຊິເທພື້ນ. ແມ່ນ ເຮົາມີແຕ່ຄົນຄຸຍ ຄົນສະໝາງ ຄົນຫີນນີ້ແຫຼະ. ແຕ່ປັນຍາລາວເຮັດນີ້ ເຮົາມີແຕ່ຄົນຂະລົນເອົາ. ມັນຊິເທໄດ້ຢູ່ບໍ່ ຝົນຕົກລະບາດນີ້? ຈັກເພິ່ນ ຝົນ ເຮົາມີແຕ່ຖາມເພິ່ນແຫຼະ. ຝົນມັນລົງມິດເລີຍໄດ໋ອ້າຍເອີຍ. ມັນຊິ ບໍ່ພໍໃຫ້ຊາຍ ບໍ່ພໍໃຫ້ຫີນກະນ້ອງມາຄົນ ອ້າຍມາຄົນ. ລາວເຮັດ ບໍ່? ເຮົາບໍ່ຮູ້ຈັກເຮັດ. ໂຍກ ເຂົາວ່າມັນແລດນີ້ໄດ້ເລື່ອງໜ້ອຍເນາະ ແປວ່າອາໄສມັນແຫ້ງໄວເດ້. ແມ່ນ ແຕ່ວ່າອັນນີ້ມັນພັດຄືຈະວ່າຝົນລົງມິດແຫຼະພີ່ນ້ອງ. ໄວຢູ່ ແຕ່ມັນຊ້າ ແຕ່ເຮົາເຮັດເທຄານນີ້ຊ້າເລີຍ. ມັນຊ້າອີ່ຫຼີ ໝົດມື້ເລີຍເຮັດນີ້ຊ່ຳນີ້ ມັດລວດມັດຫຍັງນຳເນາະ ມັດໜ້ອຍໜຶ່ງໜ້ອຍໜຶ່ງຊ່ຳນີ້ ຕອນນັ້ນແຫຼະ. ແລ້ວໄວແລ້ວ ມັນອັນນີ້ແຫຼະ. ຊ້າຍັງເທຄານ ເພາະວ່າຖ້າໃຫ້ມັນແຫ້ງນຳອີກ. ແມ່ນ ເຮັດບາດດຽວຢ້ານລາວໂຕນີ້ແຕກ. ຈັກແຖວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າແຖວພໍດີ. ສອງ ສາມ ເຈັດ 35 ເນາະ. ໂດຍ 35 ກ້ອນ ເຫຼືອແລ້ວໂຕນີ້. ຮະ? ເຫຼືອຈັກກ້ອນ? ຫຼາຍຢູ່ ຍັງຢູ່ເຮືອນກອງມີນີ້. ລາວຈະຕໍ່ອີກແລ້ວບໍ່? ຕໍ່ພາໝູເອົາອີກ ຕໍ່ອີກສອງຫ້ອງສາມຫ້ອງ. ປາດໂທ້ ໃຫຍ່ເລີຍ ອະລັງການເລີຍນີ້. ລາວເວົ້າມຸງແດ່ ມຸງຫຼັງຄາພ້ອມບໍ່? ແມ່ນ. ໂອ້ ແມ່ນອີ່ຫຼີເຈົ້າພີ່ນ້ອງເອີຍ. ໃສ່ດອກໜຶ່ງແດ່ ຕໍ່ໄຟມາໃສ່ພ້ອມ. ລາວຕໍ່ໄຟແດ່ ໄຟມາໃສ່ອ້າຍ. ລາວວ່າໃຫ້ພໍ່ມາຖາມຕອນແລງນີ້. ໃຫ້ ເອົາ ເວົ້າດີນະ ມີໄຟຊັ້ນບໍ່? ຈັກ ລາວວ່າຢາກໃສ່ດອກໜຶ່ງຢູ່ນີ້ ຢາກໃສ່ຫຼອດໜຶ່ງ. ແມ່ນ ດອກໜຶ່ງ. ໂອ້ຍ ຄຳວ່າເພິ່ນວ່າຊິຕໍ່ໄຟມາໃສ່ຄອກໝູນີ້ ຢູ່ເຮືອນນີ້ມັນກໍຕ້ອງມີໄຟໄດ໋ຊັ້ນນີ້ ມີບໍ່? ແມ່ນ. ແຈ້ງຂ່າວດີບໍ່ນະ? ແຈ້ງພໍ່ແລ້ວເຊົ້ານີ້. ບອກແລ້ວ ພໍ່ຕານີ້. ໂອ້ ຄັກແລ້ວຊັ້ນ ແມ່ນດີບໍ່ອ້າຍ? ແມ່ນ. ໂອ້ ລາວເວົ້າເອງ ເຮົາກໍເວົ້າຕາມລຸງ. ໂອ້ຍ ດີໃຈນຳຫຼາຍໆຊັ້ນ. ມີທັງຜູ້ໃຫຍ່ທັງລຸງເຮີມບໍ່? ແມ່ນ. ເຮົາຮູ້ຈັກແລ້ວວ່າ ເອົາ ກິນເຂົ້າກິນນ້ຳກ່ອນ ເຮົາມາແຈ້ງຂ່າວ. ເພິ່ນຊິເອົາໄຟເຂົ້າໃຫ້ ໄຟຟ້າ. ແມ່ນ. ເຂົ້າຄືເຮືອນນ້ອງແຈງຈິງນີ້. ໂດຍ. ໂອ້ ໄປຕໍ່ຢູ່ໝ່ອງດຽວກັນບໍ່? ແມ່ນ. ລາວໃຫ້ຕອນແລງຢູ່. ເທົ່າໃດອັນນັ້ນ ຈັກລ້ານ? ຈັກຢູ່. ມື້ແລງນີ້ຊິໄປຖາມບໍ່? ແມ່ນ. ລາວບອກວ່າໃຫ້ພໍ່ລ້ຽງກັບພໍ່ໄປຖາມເບິ່ງ. ສອງຄົນ ຮູ້ຜູ້ດຽວປະບໍ່ໄດ້. ແລ້ວລຸງວ່າຖາມບໍ່ໄດ້ເພິ່ນນະ ຢ້ານມັນ ຄືຈະເອົານີ້ໃຫ້ຄອບຄົວໄປຖາມ. ບໍ່? ຖາມເບິ່ງພໍ່ອອນຕາແຫຼະ. ບໍ່ໃຫ້ ມື້ແລງນີ້ຊິພາກັນໄປຖາມມັນ ໝ່ອງຊິໄປຕໍ່ເອົາໄຟນຳເພິ່ນນັ້ນບໍ່? ແມ່ນ. ວ່າເພິ່ນຊິເວົ້າໃນລາຄາເທົ່າໃດບໍ່? ແມ່ນ. ແມ່ນແຫຼະ. ເວົ້າງ່າຍໆກໍ ລາຄາມາແລ້ວ ສ່ຳໃດສ່ຳໃດກໍຄືຮູ້ ໄປຕໍ່ເບິ່ງ. ໄປຕໍ່ເບິ່ງມັນ ເພິ່ນຂາຍໄຟເນາະ. ແມ່ນ. ເພາະວ່າມັນເປັນໝໍ້ແບ່ງສ່ວນບຸກຄົນຫັ້ນນະ ແມ່ນ ພີ່ນ້ອງ. ໝ່ອງທີ່ວ່າອາຈານລາວເຂົ້າໃຫ້ເຮືອນນ້ອງແຕງຈິງຫັ້ນແຫຼະ. ຕໍ່ມາຈັ່ງຊັ້ນແຫຼະ ເພາະວ່າມັນໄກແດ່ເນາະ. ໂອ້ ມັນກໍຄັກເທົ່ານັ້ນແລ້ວຊັ້ນ. ມັນຈັ່ງຊິໄດ້ສາກໂທລະສັບ ແມ່ນ ແມ່ນຫຍັງ ມັນຈັ່ງງ່າຍ ສາກໂຄມສາກຫຍັງເນາະ. ຖືແຕ່ກ່ອນ ໂອ້ ໄປສາກພຸ້ນ ຢູ່ສະກີພີນພຸ້ນ ສາກເຮືອນອ້າຍແສງ. ພໍແຮງ ສາກຢູ່ບ້ານສະແລວ ບ້ານດົງ. ໂດຍ. ພໍແຮງໄປສາກ ໄປຊື້ຂອງກິນ ໄປສາກເລີຍ ສາກກໍບໍ່ຮອດ ເຕັມໂທລະສັບ ໂມງ 10 20 20 ເປີເຊັນ 13 30 ເປີເຊັນ ກໍມາກໍໝົດ. ມັນຊິດົນຫຍັງເນາະ? ມັນຊິດົນຫຍັງ? ແມ່ນຄວາມ ສາກດົນ ບໍ່ແມ່ນວ່າເຮືອນຕົວເອງສາກໂລດ. ນີ້ ໂອ້ ກິນເຂົ້າຊອຍນີ້ ໂອ້ ສ່ຳຊິສາກແລ້ວ. ປ້າ ຢູ່ບ້ານຝົນຕົກ. ໂອ້ ແຮງອີ່ຫຼີໃດ. ໂອ້ ເຊໂນນະ. ແມ່ນ ຢູ່ນານີ້. ໃສບາດນີ້ ສັນຍານບໍ່ແຮງບາດນີ້ ພີ່ນ້ອງ ພາຍຸເຂົ້າເດ້ນີ້. ໂອ້ ເອົານະ ເມຍສົ່ງມາ. ໂອ້ ໂອ້ຍ ໂອ້ຍ ແຮງອີ່ຫຼີເນາະ. ອ້າວ ໂອ້ຍ ຈອດລືມຫາຍໄປເລີຍ. ຕົກແຮງຢູ່ພຸ້ນ. ເບິ່ງ ພີ່ນ້ອງເອີຍ ເບິ່ງຝົນຕົກ. ປາດໂທ້ ໂອ້ຍ ດີໃຈແລ້ວ ເຂົາບໍ່ເພິ່ນວ່າຝົນຕົກຢູ່ນາ. ບໍ່ແມ່ນຫຍັງ ເຮົາຢອດເຂົ້າຫັ້ນນະ. ຢອດເຂົ້າ ຫວ່ານເຂົ້າໄວ້ ເຮັດໄປກິນເລີຍເນາະ. ຮະ? ກົບເນາະ. ພໍໄດ້ກິນໄດ໋. ພໍໄດ້ກິນກົບຂຽດອຶ່ງ. ໂອ້ ແຖວນັ້ນນະ ຢາກອຶ່ງນະ ຢາກອຶ່ງ ແຕ່ພີ້ບໍ່ມີບໍ່? ບໍ່ມີ. ຢາກຫາຍາກເນາະ. ບາງຄົນ ຊຶ່ງເພິ່ນແບບວ່າອາດຈະບໍ່ຮູ້ແດ່ແຫຼະ. ເຂດທາງນັ້ນນະ ທາງບ້ານນະ ເພິ່ນຄິດວ່າທາງເຊໂປນນີ້ຊິມີອຶ່ງຫຼາຍເດ້. ບໍ່ມີ. ບໍ່ມີເນາະ. ບໍ່ມີ. ຖ້າວ່າຢູ່ແຖວເມືອງພີນນະແມ່ນ ພີ່ນ້ອງເອີຍ ແຖວເມືອງພີນລົງໄປ. ມີແຖວນັ້ນນະ. ມັນຢູ່ແຖວນາເນາະ. ແມ່ນ. ນີ້ມັນບໍ່ມີນາ ມີແຕ່ສວນມັນ ສ່ວນຫຼາຍເນາະ. ແມ່ນ. ທີແລກເຮົາມາໃໝ່ໆ ເຮົາກໍຄິດວ່າ ໂອ້ ຫຼາຍເຕີບແຫຼະເຮົາວ່າ ຫັ້ນນະ. ຂາຍກໍແພງຢູ່ເຊໂປນ. ໂລລະແສນປາຍ 120,000. ແພງ ແພງ. ໂອ້ຍ ຢູ່ພີ້ຍັງວ່າ 120,000 ໜຶ່ງ. ຢູ່ບ້ານເຮົານັ້ນ ຕອນມັນ 150,000 ຕອນມັນອອກໃໝ່ໆນະ. ຮູ້ບໍ່ໂລເທົ່າໃດ? ປີນີ້ກ່ອນນີ້ວ່າ ປີກາຍໂລ 140,000 150,000 120,000. ຢູ່ບ້ານນະ ມັນອອກແລກໆ ບາງຝົນຕົກ ອຶ່ງອອກຊຸດແລກນະ ໂລໜຶ່ງ 300,000. ໂອ້ຍ ໂລໜຶ່ງ 300,000. ເອີ ປະມານໄດ້ 10 ປາຍໂຕເນາະ. ປະມານນັ້ນ ອຶ່ງແມ່ໄຂ່ນະ. ບໍ່ຮອດ 10 ຈ້ຳ ບາງໂຕນະ ມັນໂຕໃຫຍ່ເດ້ເອີຍ. ແມ່ນ. ໂຕໃຫຍ່ ໄຂ່ເນາະ. ແມ່ນ. ມັນໄຂ່ລະຫວ່າງເຈັດໂຕກັບໂລໜຶ່ງ. ໂອ້ຍ ໄດ້ແລ້ວໂລໜຶ່ງຊິຫຼາຍຫຍັງ 300,000 ເຮົາຈົນບໍ່ກ້າກິນ. ມັນຊິເຈັດໂຕແປດໂຕ ມັນແພງໂພດ. ກໍຊິວ່ານະ ບໍ່ວ່າແຕ່ອີ່ຫຍັງ ເຫັດປວກກໍຄືກັນ. ຊ່ວງອອກແລກໆນີ້ນະ ແພງ. ແຊບເນາະ. ແຊບ. ອອກແລກໆແລ້ວແຊບ. ແມ່ນ. ກິນດົນໄປດົນໄປກໍບໍ່ແຊບ. ເອີ ມັນກໍທຸກຢ່າງຫັ້ນແຫຼະ ອີ່ຫຍັງກໍຄືກັນ. ອອກໃໝ່ໆເດ້ ຈະແຊບແດ່ໜ້ອຍໜຶ່ງ. ເອົາ ກໍມີແຕ່ວ່າຖ້າໜ້ອຍໜຶ່ງເນາະ ເນາະ. ຖ້າຊ່າງມາກ່ອນ. ຖ້າຊ່າງເພິ່ນມາ ກຳລັງມາປູນມາຫຍັງມານີ້ໄວ້ຢູ່. ຊ່າງຍັງເຮັດວຽກຢູ່. ຖ້າຊ່າງກ່ອນ. ອ້າຍ ເຮົາວ່າ ຖ້າວ່າຢາກໃຫ້ມັນດີ ເພື່ອມັນບໍ່ເສຍເວລາທັງເຈົ້າ ມັນຈັ່ງບໍ່ເມື່ອຍ. ແມ່ນ. ຄືບໍ່ເອົາອັນນີ້ມາປະສົມຢູ່ໃນພີ້? ເຮົາເວົ້າແນວນັ້ນແຫຼະ ວ່າເອົາອອກນອກກ່ອນ ເຮົາເອົາປະສົມຢູ່ຫັ້ນສະບາຍ ມັນງ່າຍ ມັນງ່າຍ. ເອົ້າ ເຮົາປະສົມຢູ່ນີ້ ນີ້ກອງ ສົມມຸດວ່ານີ້ ປະສົມໄວ້ຢູ່ແບບຊີ້. ແມ່ນ. ເວລາເຮົາມາມັນຫຍັງໄວ້ແລ້ວຕີເຂົ້າກັນ ແມ່ນ ແລ້ວກໍເຄຍໃສ່ໂລດບາດນີ້ເນາະ. ແມ່ນ. ອັນນີ້ຍັງຄົນເອົາ ອັນນີ້ຍັງມາໂຈມໃຫ້ມັນເມື່ອຍຢູ່. ແລ້ວເພິ່ນກໍລົດຢູ່ນີ້ ກໍປະຢູ່ນີ້ ແລ້ວເຮົາຈະປະຢູ່ນີ້ແຫຼະ ປະຢູ່ໃນກາງນີ້. ເອີ ມັນງ່າຍກວ່າໄດ໋ເຮົາວ່ານີ້ນະ. ສົມມຸດວ່າຄຳນວນໄວ້ແລ້ວນີ້ວ່າຕ້ອງໃຊ້ເທົ່າໃດ ຢູ່ຫັ້ນປະສົມຢູ່ຈຸດໜຶ່ງ ເຮົາຈະປະບ່ອນນັ້ນ ປະສົມຢູ່ຈຸດໜຶ່ງນີ້. ແມ່ນ. ແລ້ວກໍຕີໃຫ້ມັນຄັກ ແລ້ວເຄຍໃສ່ກັນໂລດບາດນີ້. ປະສົມຢູ່ນີ້ລະສາມບ່ອນ ບ່ອນນີ້ບ່ອນໜຶ່ງ. ແມ່ນ. ນີ້ບ່ອນໜຶ່ງ ເທົ່ານັ້ນບ່ອນໜຶ່ງ ສາມບ່ອນພໍດີເລີຍ. ຖືກຕ້ອງ. ບໍ່ໄດ້ເມື່ອຍເຮົາ ບໍ່ເມື່ອຍນັ້ນນະ. ແມ່ນ. ເຄຍແລ້ວກໍ ແມ່ນ ຜູ້ ເຄຍເອົາ ເຄຍເອົາ ຜູ້ປາດກໍປາດມາບາດນີ້. ແມ່ນ. ແມ່ນວ່າເຮົາຍັງຈະຕີແບບເຮັດງາມ ບໍ່ໄດ້ເຮັດງາມ ເທພື້ນຊື່ໆ. ແມ່ນ ເທພື້ນຊື່ໆ ມັນສະບາຍກວ່ານີ້ນະ. ຈັກເພິ່ນ ເຮົາກໍບໍ່ຈັກ ເພິ່ນນຳສະເໜີຢູ່ບໍ່? ເພິ່ນນັ້ນຢູ່ບໍ່? ຈັກລາວ ນີ້ນະເອົາໃຈລາວນະ. ເອົາໃຈເຮົາ ມີແຕ່ເປັນຄົນແຫ່ ເປັນຄົນຊາຍຄົນລົນ ອັນນີ້ ຄົນໃຫ້ຖອກນັ້ນຖອກນີ້ໄປຖອກ. ອັນນີ້ຄວາມຄິດສ່ວນໂຕບ່າວຕູນຊື່ ໆ. ແມ່ນ ເຮົາກັນແນວນັ້ນ. ເພາະວ່າເອົາມາປະສົມ ໃຫ້ເສຍເວລາ ມາປະສົມນີ້ໄດ້ ຊິໄດ້ຕັກໃສ່ລົດເຂັນ ແລ້ວກະຍູ້ມາຖອກອີກຫັ້ນນະ. ພໍແຮງອີກ ແທນທີ່ນີ້ມັນຊິສະດວກສະບາຍງ່າຍຂຶ້ນ. ເຮັດສາມບ່ອນ ລາດເລີຍ. ແມ່ນ ໄວ ຈົບຢູ່ໃນນີ້. ແມ່ນ. ຈັກນຳເພິ່ນ ເອົາ ກໍຈັ່ງວ່າກັນເນາະ. ແມ່ນ ມັນເປັນເຕັກນິກໃຜເຕັກນິກມັນ. ແມ່ນ. ເນາະ ກໍບໍ່ຕິເພິ່ນ ເຮົາກໍເບິ່ງຊື່ໆແຫຼະ. ມີແຕ່ຮັບເອົາຕົວນີ້ ບໍ່ໝົດຕົວນີ້ມາເອົາໃສ່ລໍ້ ໃສ່ ມີແຕ່ຄົນເອົາແຮງ. ຖືວ່າຊ່ອຍເປັນລູກມືຊ່ອຍເພິ່ນ. ແມ່ນ. ແຕ່ວ່າຈ້າງເປັນຊ່າງດີນັ້ນຕ່າງຫາກບໍ່? ແມ່ນ. ເອົາ ເຮັດຄືສາມບ່ອນນີ້ມັນງ່າຍ ມັນເຕັມໄວ. ເອົ້າ ມັນບໍ່ໄດ້ໄປໃສເນາະ. ເທຢູ່ນີ້ແຫຼະ ມັນເຫຼືອມັນຫຍັງເຮົາກໍປາດ ແມ່ນ ໃສ່ລົງນີ້ແຫຼະ. ເວລາເຮົາບໍ່ໄດ້ເປືອງລະ ມັນປະຢູ່ນີ້ກໍເຮົາປະຢູ່ນີ້ເລີຍ. ແມ່ນ. ອັນນີ້ກໍລະເຫຼືອໜ້ອຍໜຶ່ງກໍປະຢູ່ນີ້. ອັນນັ້ນກໍລະເຫຼືອກໍປະຢູ່ນີ້ເລີຍ ສະບາຍ. ຄວາມຄິດສ່ວນໂຕຊື່ເດີ ບ້ານເຮົາກໍແນວນັ້ນແຫຼະ ມັກແບບນັ້ນຊື່ໆ ເຮົານະ ມັນງ່າຍ. ນີ້ພີ່ນ້ອງເອີຍ ກຳລັງຕຽມໄວ້. ໂຕ ເພາະໃນສ່ວນໂຕເຮົາ ໂຕນີ້ນີ້ ອັນນີ້ສຳລັບສ່ວນໂຕພໍ່ຕູນເດີພີ່ນ້ອງ ຖ້າສົມມຸດວ່າເນາະ ແມ່ນ ເອົາປ່ອງລົມ ປ່ອງລົມໃສ່ນີ້ ແມ່ນ ເພາະວ່າໃຫ້ມັນໃສ່ແຖວໜຶ່ງກໍໄດ້ນະ ແມ່ນ ພໍໄດ້ໃຫ້ມັນແບບໂລ່ງໆແດ່. ແມ່ນ ອັນນີ້ລາວກໍ ເອົາສາມກ້ອນ ຫ້ອງໜຶ່ງສາມກ້ອນເນາະ ພໍດີເນາະ. ແມ່ນ ຫ້ອງໜຶ່ງສາມກ້ອນ ສາມກ້ອນ ກໍເອົາຫຼາຍຢ່າງ ເອົາສາມກ້ອນ ຫ້ອງຕົວນີ້ສາມກ້ອນ ຫ້ອງຕົວນັ້ນສາມກ້ອນ ຕົວນີ້ສາມກ້ອນ ໃຫ້ມີລົມແດ່. ແມ່ນ ເອົາເດ້ນີ້ນະ ລາວຈະໃສ່ ລາວລືມ. ຮະ? ລາວລືມ ບໍ່ໄດ້ບອກ. ບໍ່? ແມ່ນ ເອົາ ເອົາເດ້ນີ້ ຮ້ອນ. ແມ່ນ ຮ້ອນເດ້ ເພາະວ່າມັນທຶບໄປເລີຍເດ້. ອັນແຖວຜະໜັງມັນນີ້ ແມ່ນຢູ່ ເທິງໆ ມັນໂລ່ງກະ ແມ່ນ ກະມັນບາງເທື່ອມັນພັດກາຍເລີຍກໍມີນະ. ບໍ່ລອງນີ້ເນາະ ເດ້ ເຂົາຈະໃສ່ຫຼັງຄາແລ້ວເລີຍນະ. ໃສ່ໝ່ອງລະບາຍນ້ຳເພິ່ນເດ້ຊະ? ຍັງ ເຂົາຍັງບໍ່ໄດ້ເກາະ. ອໍ ຍັງບໍ່ໄດ້ເຮັດຢູ່. ແມ່ນ ລາວລືມແລ້ວວ່າ ລຸງເຮີມມາເຊົ້ານີ້ ໂອ້ຍ ເຮົາກໍລືມຜິດແລ້ວນີ້. ລາວຖ່າຍລືມຜິດໄດ້ ເຮົາລືມໃສ່ປ່ອງລົມລາວວ່າ ເຮົາໃສ່ຫ້ອງໜຶ່ງສາມກ້ອນພໍດີ. ເຮົາທ້ວງເພິ່ນຢູ່. ໃຊ້ລຸງກໍ່ເຕັມເບິດເລີຍບໍ່ວະ? ບໍ່ໄດ້ອັນໃສ່ຊ່ອງລົມບໍ່ວະ? ບໍ່ໄດ້ ລາວມາເຊົ້ານີ້ໝົດແລ້ວ. ໝົດແລ້ວ ເຮັດແຕ່ວານນີ້ແຫຼະ. ເອົາ ບໍ່ເປັນຫຍັງ ແບບນີ້ກໍໄດ້ລະເນາະ. ຢາກເບິ່ງກອບບອກກະ ບໍ່ວ່າກັນ ກອບບອກ ກອບບອກ. ໂອ້ ຢາກໄປຍັງມາໄປກັດຕີນເນີ້ຍ ໄດ້ຈະກອບບອກນະ. ແມ່ນຫຍັງນະ? ເກີບນະ ເກີບບອກນະ. ອໍ ເກີບບອກ. ເບິ່ງກັນເດີ. ເອົາ ຫາເບິ່ງເກີບບອກໃຫ້ເພິ່ນ. ຍັງໄປຍັງມາ ຢ້ານປູນ ຢ້ານປູນກັດ. ແມ່ນໆໆ ໃສ່ຖົງຢາງເອົາເນາະ ບໍ່ມີເນາະ. ແມ່ນ ຊອມໃສ່ຖົງຢາງເອົາກໍໄດ້ເນາະ. ໂອ້ ຊອມມັນຫາ ແນວມັນບໍ່ມີເຮັດໄດ້ກໍ ເອົາ ໂອເຄ ພີ່ນ້ອງເອີຍ ໄປ ຖືວ່າບໍ່ຕູນໄດ້ມາອັບເດດເບິ່ງນຳກັນອີກຮອບໜຶ່ງເນາະ. ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ກະແບບຊີ້ກະຄືເວົ້າຫັ້ນແຫຼະ ອີກດີອີກຢ່າງ ຄືທາງບໍ່ຕູນວ່າກະເປັນຊ່ອງຫຼອກຊ່ອງລົມນຳກະຄັກຫັ້ນນະເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍ ສຳບາຍດີເດີພີ່ນ້ອງເດີ.